ພິທີເປີດງານບຸນນະມັດສະການພະທາດຫຼວງ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ທີ່ເດີ່ນພະທາດຫຼວງວຽງຈັນ. ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໃຫ້ກຽດເຂົ້າຮ່ວມເປີດງານໂດຍທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ການນຳນະຄອນຫຼວງວຽງຈັນ, ຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ພ້ອມດ້ວຍມວນຊົນຊາວນະຄອນຫຼວງວຽງຈັນ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນກິດຈະກຳໜຶ່ງທີ່ນອນຢູ່ໃນຮີດຄອງປະເພນີວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວຊາວນະຄອນຫຼວງວຽງຈັນ ນັບຕັ້ງແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຕັ້ງຂຶ້ນ ແລະ ພົ້ນເດັ່ນທີ່ສຸດແມ່ນໃນໄລຍະທີ່ພະເຈົ້າໄຊຍະເສດຖາທິລາດໄດ້ນຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ ອັນໄດ້ກາຍມາເປັນປະເພນີງານບຸນພະທາດຫຼວງວຽງຈັນທຸກໆປີສືບຕໍ່ກັນມາ. ບຸນທາດຫຼວງປີນີ້ແມ່ນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທາງສາສະໜາ ເປັນຕົ້ນ ໃນຕອນແລງຂອງວັນທີ 3 ພະຈິກ ມີພິທີສູດປະລິຕະມຸງຄຸນທາງດ້ານໃນກົມມະລຽນພະທາດຫຼວງ. ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານ ວັນທີ 5 ພະຈິກ ໃນຕອນເຊົ້າມີພິທີໃສ່ບາດ, ຈາກນັ້ນໃນຕອນບ່າຍມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ, ສ່ວນໃນຕອນຄ່ຳຈະມີພິທີວຽນທຽນ, ຖືວ່າສິ້ນສຸດຢ່າງເປັນທາງການ. ຕະຫຼອດໄລຍະເວລາ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມພາຍໃນງານ ພ້ອມກັບກິດຈະກຳປິ່ນອ້ອມ, ໂດຍຈະເລີ່ມຕັ້ງແຕ່ເວລາ 7 ໂມງ 30 ໄປຈົນຮອດເວລາ 23 ໂມງ 30. ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍ ເຊັ່ນ ຜະລິດຕະພັນກະສິກຳ, ຜະລິດຕະພັນຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ຜະລິດຕະພັນອຸດສາຫະກຳ, ໂຮງຈັກໂຮງງານຂະໜາດໃຫຍ່, ກາງ ແລະ ຂະໜາດນ້ອຍ. ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນ, ວາງສະແດງ ແລະ ຂາຍໃນງານຕື່ມອີກ. ໃນໂອກາດນີ້ ທ່ານ ກີແກ້ວ ໄຂຄຳພິທູນ ຍັງໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບອຳນາດການປົກຄອງນະຄອນຫຼວງວຽງຈັນ ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດຢ່າງຍິ່ງໃຫຍ່ຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງມາເຂົ້າຮ່ວມໃນງານບຸນ ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມກັນນີ້ ທ່ານກໍຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ພາກເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງວຽງຈັນໃນປີນີ້ ໃຫ້ມີບັນຍາກາດທີ່ຟົດຟື້ນມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ເຖິງຄວາມສະຫງົບປອດໄພຮອບດ້ານ.